ສະບາຍດີ ສະບາຍດີທຸກຄົນເນາະ. ມື້ກີ້ນີ້ໄລສົດຈົບເນາະ ມົວແຕ່ເວົ້າເນາະ ຈົນລືມກິນໂຕນີ້ເນາະ ລືມກິນຣີແພ. ອັນນີ້ແມ່ນຊອງເປົ່າທີ່ແມ່ຄ້າກິນເອງ ກິນແທ້ ບໍ່ມີການຈົກຕາລູກຄ້າແນ່ນອນເນາະ. ຖ້າບໍ່ດີແມ່ຄ້າກໍຄືຊິບໍ່ກິນເນາະ. ນີ້ກິນເບິດເຈັດຊອງແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ. ດຽວມາແກະຊອງໃໝ່ເນາະ ເພາະວ່າຊອງນີ້ມັນໝົດແລ້ວ ມາແກະຊອງໃໝ່ໃຫ້ເບິ່ງເລີຍເນາະ. ໂຕນີ້ມັນຈະມີ 10 ເດີທຸກຄົນ. ແຕ່ວ່າເປັນຫຍັງຈຶ່ງເຮັດແບບນີ້ ເພາະວ່າເຮົາໝາຍໄວ້ນະວ່າໂຕໃດເຮົາກິນແລ້ວນະ. ນີ້ ມັນຈະມີ 10 ແບບນີ້ເນາະ. ຖ້າໃຜເປັນລົງຂາວແຮງໆ ຫຼືວ່າຢາກເຫັນຜົນໃນເລື່ອງຂອງໜ້າເອິກໄວໆ ສາມາດກິນສອງເມັດໄດ້ເລີຍເດີທຸກຄົນເດີ. ນີ້ ສອງເມັດກ່ອນນອນເນາະ. ໂຕນີ້ເປັນສານສະກັດຈາກສະໝຸນໄພເນາະ ຮັບຮອງປອດໄພ ມີ ອຢ ກິນແລ້ວບໍ່ເປັນອັນຕະລາຍແນ່ນອນເນາະ. ເພາະແມ່ຄ້າກິນເນາະ ແມ່ຄ້າກໍກິນທຸກມື້ນີ້ເນາະ ສອງເມັດກ່ອນນອນ.